ເອົາລະ ຕອນນີ້ລາຄານ້ຳມັນແຮ່ງເພີ່ມຂຶ້ນ ເພີ່ມຂຶ້ນນັບມື້ເລີຍເນາະ. ອັນນີ້ກໍເປັນທາງແຈ້ງການຈາກກະຊວງອຸດສາຫະກຳ ແລະ ການຄ້າເນາະ ແຈ້ງການວ່າປັບລາຄານ້ຳມັນເຊື້ອໄຟ ຄືນ້ຳມັນແອັດຊັງພິເສດ ປັບຂຶ້ນເປັນ 6,560 ກີບຕໍ່ລິດເນາະ ແລະ ນ້ຳມັນແອັດຊັງທຳມະດານີ້ປັບຂຶ້ນເປັນ 5,030 ກີບຕໍ່ລິດ ແລະ ນ້ຳມັນກາຊວນນີ້ປັບຂຶ້ນ 3,550 ກີບຕໍ່ລິດເນາະ. ເລີ່ມຕັ້ງແຕ່ວັນທີ 10 ມີນາ 2026 ເວລາ 6 ໂມງ ທ່ານຜູ້ຊົມ ເລີ່ມແຕ່ມື້ນີ້ເລີຍ ປັບຂຶ້ນລາຄາ. ອັນນີ້ບາງເທື່ອມັນອາດຈະຂຶ້ນກັບ ບາງທີກະເປັນປັດໄຈຫຼັກ ກະຄືວ່າທາງສົງຄາມລະຫວ່າງອິດສະຣາເອວ ອາເມລິກາ ແລະ ອີຣານເນາະ ອາດຈະເປັນໄປໄດ້ ເພາະວ່າທົ່ວໂລກກະຖືວ່າລາຄານ້ຳມັນກະດີດໂຕສູງແຮງເນາະ. ຄືລ່າສຸດມື້ວານນີ້ເຂົາປະກາດວ່າລາຄານ້ຳມັນນີ້ຕໍ່ລິດກະຄືວ່າ 100 ໂດລາບາເຣວເລີຍແຫຼະ ຖືວ່າສູງແຮງທ່ານຜູ້ຊົມ. ເພາະວ່າມັນສູງໃນຮອບຫຼາຍປີແລ້ວແຫຼະ ລາຄານ້ຳມັນທົ່ວໂລກ ແລະ ຢູ່ບ້ານເຮົານີ້ກໍຖືວ່າດີດໂຕຂຶ້ນ ດີດໂຕຂຶ້ນແຕ່ລະມື້ເນາະ. ຖ້າຟັງເບິ່ງມັນຈະເປັນແນວໃດສະຖານະການນີ້ເນາະ.